ກອງປະຊຸມອົງການປົກຄອງນະຄອນຫຼວງວຽງຈັນຄັ້ງທີ 45 ໄດ້ຮັບຟັງການລາຍງານວຽກງານສຳຄັນຈຳນວນ 10 ຫົວຂໍ້ ເຊັ່ນ ແຜນການລົງທຶນຂອງລັດປະຈຳປີ 2025 ແລະ ແຜນການຈັດກິດຈະກຳສະເຫຼີມສະຫຼອງບຸນປີໃໝ່ລາວ. ໃນວັນທີ 31 ມີນາ 2025 ຢູ່ທີ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມອົງການປົກຄອງນະຄອນຫຼວງວຽງຈັນຄັ້ງທີ 45 ພາຍໃຕ້ການເປັນປະທານຂອງທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ເຊິ່ງມີສະມາຊິກອົງການປົກຄອງນະຄອນຫຼວງວຽງຈັນເຂົ້າຮ່ວມຢ່າງພ້ອມພຽງ. ກອງປະຊຸມຄັ້ງນີ້ໄດ້ຮັບຟັງການລາຍງານວຽກງານສຳຄັນຈຳນວນ 10 ຫົວຂໍ້ ເຊັ່ນ ຮັບຟັງການລາຍງານກ່ຽວກັບການສະເໜີພິຈາລະນາຮັບຮອງແຜນການລົງທຶນຂອງລັດປະຈຳປີ 2025 ຂອງນະຄອນຫຼວງວຽງຈັນ, ຮັບຟັງການລາຍງານຕາມໜັງສືສະເໜີຂອງຄະນະປະຈຳສະພາປະຊາຊົນນະຄອນຫຼວງວຽງຈັນ ສະບັບເລກທີ 017 ລົງວັນທີ 17 ກຸມພາ 2025 ໃນການຄົ້ນຄວ້າ ແລະ ພິຈາລະນາ ເພື່ອແກ້ໄຂບັນດາຄຳສະເໜີຕໍ່ບັນດາພະແນກການ, ອົງການລັດທຽບເທົ່າພະແນກການ, ເຊິ່ງພົວພັນກັບການນຳພາຊີ້ນຳ ແລະ ການປະສານສົມທົບຂອງບັນດາພະແນກການຂອງອົງການປົກຄອງ, ຮັບຟັງການລາຍງານກ່ຽວກັບແຜນຈັດກິດຈະກຳສະເຫຼີມສະຫຼອງບຸນປີໃໝ່ລາວປະຈຳປີ 2025 ຂອງບັນດາເມືອງ ແລະ ພະແນກການ, ຮັບຟັງການລາຍງານກ່ຽວກັບບົດສະຫຼຸບການປະເມີນຜົນສ້າງນະຄອນຫຼວງວຽງຈັນເປັນຫົວໜ່ວຍຍຸດທະສາດ, ສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ, ສ້າງບ້ານເປັນຫົວໜ່ວຍພັດທະນາປະຈຳປີ 2024 ແລະ ທິດທາງແຜນການປີ 2025, ຮັບຟັງການລາຍງານກ່ຽວກັບການສະເໜີຮັບຮອງຜົນການປະເມີນການປະຕິບັດງານຂອງພະນັກງານລັດຖະກອນ. ພ້ອມນີ້ຍັງໄດ້ຮັບຟັງການລາຍງານກ່ຽວກັບການແກ້ໄຂໜີ້ສິນຂອງນະຄອນຫຼວງວຽງຈັນ, ຮັບຟັງການລາຍງານກ່ຽວກັບແຜນພັດທະນາຊັບພະຍາກອນມະນຸດຂັ້ນນະຄອນຫຼວງວຽງຈັນ, ຮັບຟັງການລາຍງານກ່ຽວກັບແຜນການກະກຽມງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ພ້ອມທັງຮັບຟັງການລາຍງານກ່ຽວກັບແຜນຕ້ານແລ້ງ ແລະ ຕ້ານຖ້ວມຢູ່ນະຄອນຫຼວງວຽງຈັນປະຈຳປີ 2025 ແລະ ຮັບຟັງການລາຍງານກ່ຽວກັບບົດສະຫຼຸບສະພາບພົ້ນເດັ່ນປະຈຳເດືອນມີນາ ແລະ ແຜນວຽກຈຸດສຸມປະຈຳເດືອນເມສາ 2025 ຂອງອົງການປົກຄອງນະຄອນຫຼວງວຽງຈັນ.